ລີນະ. ຕາມທົ່ງໄຮ່ທົ່ງນາ ພູຜາທາງຫຼັງກໍງາມຢູ່ເດ້. ຂໍກາບທັກທາຍສະບາຍດີພີ່ນ້ອງ. ມື້ນີ້ຢູ່ກັບບ່າວແດຄືເກົ່າພີ່ນ້ອງ. ມື້ນີ້ເຮົາພາທຸກຄົນມາອັນນັ້ນນະ ເລາະເກັບຫອຍຕາມທົ່ງໄຮ່ທົ່ງນາທຸກຄົນ. ອັນນີ້ຈະເປັນນາແຊງນະ ນາແຊງທີ່ເຂົາເຮັດປີນີ້ແຫຼະທຸກຄົນ. ເຂົ້ານີ້ ປາດ ໂຄດຈະງາມເລີຍລະທຸກຄົນ. ປາດ ສະອອນ ສະອອນເຂົ້າພີ່ນ້ອງ ງາມໆ ກວ້າງແບບສຸດລູກຫູລູກຕາເລີຍນະທຸກຄົນ. ຈັກກີ່ໄຮ່ບໍ່ຮູ້ເລີຍ. ມື້ນີ້ກະມາ ນີ້ ມາກັບອ້າຍກັບເອື້ອຍໄພເຮົານະ ສອງສາມຄົນ. ໄປ ເຮົາຊິພາພີ່ນ້ອງໄປເກັບຫອຍ. ຫອຍນີ້ ຫອຍເຊີຣີນະພີ່ນ້ອງ. ຫອຍກໍຊິບໍ່ໃຫຍ່ປານໃດ ພໍເທົ່າໂປ້ມືນີ້ລະ. ໄປ ນີ້ ໃຫ້ເບິ່ງບັນຍາກາດພີ່ນ້ອງ. ປາດ ທົ່ງໄຮ່ທົ່ງນາ. ຊ່ວງສາຍໆນີ້ ເຈົ້າຂອງນາເຂົາຊິບໍ່ປົມນ້ຳເຂົ້າແລ້ວພີ່ນ້ອງ. ນ້ຳຍັງແຫ້ງຢູ່. ຊ່ວງແລ້ງໆນີ້ ເຈົ້າຂອງນາເຂົາຊິປົມນ້ຳເຂົ້າມານີ້ ນ້ຳຈະເຕັມຝາຍໂຕນີ້ເລີຍນະພີ່ນ້ອງ. ງາມ. ອັນນີ້ກະອ້າຍເຮົາກຳລັງເກັບຫອຍ. ດີໆໆ ຫອຍນະພີ່ນ້ອງ. ຫອຍນີ້ກະໝາກຊິບໍ່ໃຫຍ່ປານໃດນະພີ່ນ້ອງ. ນີ້ ນີ້ຫອຍ ເປັນຫອຍເຊີຣີນະພີ່ນ້ອງ. ເກັບຫອຍໄປຈີ່ກັນພີ່ນ້ອງ. ໂອ້ ງາມບັນຍາກາດນີ້ພີ່ນ້ອງເອີຍ ສະອອນເຂົ້າເດ້. ຫອຍເຊີຣີນະ. ໂອ້ ຜີຕຸ້ຍແຮງງາມ. ເສຍດາຍແຕ່ເຂົາຍັງບໍ່ທັນເອົານ້ຳຂຶ້ນນະພີ່ນ້ອງ. ແທ້ຊິປາດ ຫອຍຫຼາຍ ແລ້ວກະນ້ຳໄຫຼນີ້ງາມອີກ. ນີ້ຫອຍ ໂອ້ ນີ້ກະ ມັນກະໄກຈາກບ້ານເຮົາຫຼາຍນະ ເກືອບເປັນ 10-20 ກິໂລແລ້ວພີ່ນ້ອງ. ແຕ່ນີ້ໄປຫາເຮືອນເຮົາກັນນະ ບໍ່ໄດ້ໃກ້ໆເດ້ພີ່ນ້ອງ. ໃຫ້ເບິ່ງບັນຍາກາດ ໂອ້ຍ ງາມແຮງພີ່ນ້ອງ. ນາແຊງໂຕນີ້ຈະເປັນ ໜ້າຈະເປັນນາຂອງຊາວບ້ານ ບ້ານອີ່ຫຍັງນະ ບ້ານພູສາດນະພີ່ນ້ອງ ບ້ານພູສາດ ເມືອງ ທາງແຂວງຄຳມ່ວນນະພີ່ນ້ອງ. ງາມແທ້ເດ. ມີແຮງຫອມ ກິ່ນເຂົ້າແບບຫອມຂະໜາດນັ້ນພີ່ນ້ອງ ເຂົ້າມາໃນນາ ຕາມທົ່ງໄຮ່ທົ່ງນາ. ພູຜາທາງຫຼັງກໍງາມ. ໄປ ຫາເກັບຫອຍກັນນະ ຫາກໍໄດ້ໜ້ອຍດຽວເອງ. ຕາມຄອງອັນນີ້ຍັງຫຼາຍຫອຍ. ໂອເຄພີ່ນ້ອງ ຄລິບນີ້ກະຂໍຝາກໄວ້ພຽງເທົ່ານີ້ນະພີ່ນ້ອງ. ເຮົາເກັບດົນບໍ່ໄດ້ນະ ມັນຮ້ອນ ເພາະວ່າຕອນນີ້ກະເປັນເວລາຢູ່ປະມານບ່າຍ 2 ນະພີ່ນ້ອງ ແດດຍັງຮ້ອນຢູ່. ແລ້ວກະເກັບຫອຍໄດ້ປະມານໜຶ່ງ ເຮົາກະຊິໄດ້ຂໍລາກັບບ້ານແລ້ວພີ່ນ້ອງ. ເຮົາກະມາແວະໃຫ້ພີ່ນ້ອງໄດ້ເບິ່ງບັນຍາກາດທົ່ງໄຮ່ທົ່ງນາ. ອັນນີ້ເປັນທົ່ງນາແຊງ. ບັດນີ້ເຮົາກະໄດ້ຫອຍແລ້ວ ເຮົາກະຂໍລາກັບບ້ານກ່ອນນະພີ່ນ້ອງນະ. ກະຂໍຝາກໄວ້ພຽງເທົ່ານີ້ນະພີ່ນ້ອງ. ຖ້າຜູ້ໃດມັກກະຂໍຝາກກົດໄລກົດຕິດຕາມບ່າວແດງເດີທຸກຄົນເດີ. ໄປ ກັບບ້ານກັນພີ່ນ້ອງ.